ະໜັບສະໜູນໂດຍສະໝຸນໄພມັດໃຈຜົວ ດື່ມດີມີແຕ່ຄົນທັກ ສູດຟິດກະຊັບ ຊ່ວຍໃຫ້ນ້ອງສາວສະອາດ ຟື້ນຟູຄວາມໝັ້ນໃຈໃຫ້ແກ່ຜູ້ຍິງ ຊີວິດຄູ່ມີຄວາມສຸກ ໂທ 020-5916-3084. ຮ້ານຄຳແດງໂມບາຍ ຮ້ານໂທລະສັບມືຖືຄົບວົງຈອນ ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ ໂທ 020-979-76663. ບໍລິສັດລາໂກ ການເງິນມີບັນຫາ ປຶກສາໄດ້ຟຣີ 020-983-28398. ປກສ ເມືອງປະທຸມພອນ ເຜີຍແຜ່ເອກະສານສຳຄັນ ກຽມຄວາມພ້ອມສູ່ການເລືອກຕັ້ງ ສສຊ ແລະ ສສຂ ຊຸດໃໝ່. ໃນຕອນເຊົ້າວັນທີ 9 ກຸມພາ 2026 ກອງບັນຊາການ ປກສ ເມືອງປະທຸມພອນ ໄດ້ຈັດກອງປະຊຸມເຜີຍແຜ່ເອກະສານກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ການເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຂຶ້ນຢູ່ທີ່ສະໂມສອນກອງບັນຊາການ. ກອງປະຊຸມດັ່ງກ່າວໄດ້ຮັບກຽດເປັນປະທານໂດຍສະຫາຍພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ, ພ້ອມດ້ວຍຄະນະເຂົ້າຮ່ວມກອງປະຊຸມມີບັນດາພະແນກ, ກຳລັງ ປກສ ກຸ່ມບ້ານໃຫຍ່, ຄະນະຫັນລົງກໍ່ສ້າງຮາກຖານ ປກສ ແຂວງ ແລະ ນາຍຕຳຫຼວດທຸກພາກສ່ວນເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມໄດ້ຮັບຟັງການເຜີຍແຜ່ ແລະ ການຜ່ານເອກະສານທີ່ສຳຄັນຫຼາຍສະບັບ. ໜຶ່ງ ມະຕິຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາ ແລະ ຊີ້ນຳຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5. ສອງ ຄຳແນະນຳຂອງຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບການຈັດຕັ້ງປະຕິບັດມະຕິຂອງກົມການເມືອງສູນກາງພັກ ເລກທີ 20/ກມສພ ຕໍ່ການເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5 ຢູ່ແຂວງຈຳປາສັກ. ສາມ ແຈ້ງການເລກທີ 01/ຄລສພ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກ ແລະ ຄະນະກຳມະການເລືອກຕັ້ງທຸກຂັ້ນ ຕໍ່ການໂຄສະນາຫາສຽງໃຫ້ແກ່ຜູ້ສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5. ສີ່ ແຜນປ້ອງກັນ ແລະ ຄຸ້ມຄອງການເຄື່ອນໄຫວໂຄສະນາຫາສຽງຂອງຜູ້ສະໝັກ ສສຊ ຊຸດທີ 10 ແລະ ສສຂ ຊຸດທີ 5 ເຂດເລືອກຕັ້ງທີ 15 ແຂວງຈຳປາສັກ. ຫ້າ ຜ່ານຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບປະຈຳໜ່ວຍເລືອກຕັ້ງ ສສຊ ຊຸດທີ 10 ແລະ ສສຂ ຊຸດທີ 5. ໃນຕອນທ້າຍກອງປະຊຸມ, ສະຫາຍພັນໂທ ຂາວພອນ ສຸຂະວົງ ກໍໄດ້ກ່າວຄຳເຫັນຊີ້ນຳ ເນັ້ນໜັກໃຫ້ກຳລັງ ປກສ ທຸກພາກສ່ວນ ຍຶດໝັ້ນການນຳພາຂອງພັກ, ປະຕິບັດໜ້າທີ່ຢ່າງມີຄວາມຮັບຜິດຊອບ, ຮັບປະກັນຄວາມສະຫງົບປອດໄພ ແລະ ຄວາມຮຽບຮ້ອຍຂອງການເລືອກຕັ້ງ.